ກຳມັນລະບໍ່ໄດ້ດອກ. ເຈົ້າເຫັນນ້ຳບໍ່? ແຊ່ໃນຈອກນະ ເອົາເກືອລົງກຳໜຶ່ງ ແຕ່ເກືອມັນກໍຫາຍໄປ ແຕ່ວ່າເກືອມັນບໍ່ຈາງຫາຍ ມັນກໍຢູ່ໃນຈອກຫັ້ນລະ ແຕ່ມັນບໍ່ຫາຍ. ແຕ່ວ່າເຮົາລ້າງຈິດຕົວເອງໃຫ້ມັນຂາວຂຶ້ນ ໃຫ້ມັນຜ່ອງຂຶ້ນ ໃຫ້ມັນໃສຂຶ້ນ ດ້ວຍຮັກສາສິນ ບຳເພັນພຽນພາວະນາ. ສິນຂອງອົງສຳມາສຳພຸດທະເຈົ້ານີ້ປະເສີດສູງສຸດ. ຄັນເຈົ້າເຮັດສິ່ງນີ້ໄດ້ ເມື່ອເຈົ້າດັບ ຮ່າງກາຍແຕກສະຫຼາຍໄປ ຜົນບຸນທີ່ເຈົ້າເຮັດນີ້ ຄັນຈິດໃຈເຈົ້າເບົາບາງ ເຈົ້າກໍໄປສູ່ສຸຄະຕິເດ້ພໍ່ໃຫຍ່ເດ້. ຖ້າເກີດເຈົ້າບໍ່ເຮັດນີ້ ເຈົ້າຢູ່ຈັ່ງຊີ້ ກິນເຫຼົ້າກິນເບຍເມົາໄປ ມີແຕ່ຫາຄວາມທຸກໃສ່ຕົວເອງເລື້ອຍໆ ຄູ່ມື້ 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 ມັນກະຄວາມໝອງເສົ້າເກີດຂຶ້ນ ເກີດຂຶ້ນ ເກີດຂຶ້ນ. ເວລາເຮົາຮ່າງກາຍແຕກສະຫຼາຍ ເຮົາຊິໄປນະລົກເດ້. ຄົນຄູ່ມື້ນີ້ມັນບໍ່ເຂົ້າສູ່ສິນສູ່ທຳ ບໍ່ຮູ້ຈັກສິນຈັກທຳ ເນາະ. ແນວອັນຄ້າຂາຍຢູ່ນີ້ເນາະ ຜູ້ໜຶ່ງຂີ່ວີໂກ້ມາແລ້ວ ຜູ້ໜຶ່ງມາແລ້ວ ມາແຍ່ມາແທງຢູ່ ມາຊວນກິນຊວນຫຍັງຢູ່ຫັ້ນ. ກະຊ່າງເຂົາ ເຮົາກໍບອກຮ່າງກາຍນີ້ເດີ ຄັນເຈົ້າໃຊ້ແບບບໍ່ປະໝາດ ບໍ່ໃຊ້ທໍລະມານມັນເກີນໄປ ມັນກໍຢູ່ນຳເຮົາເຫິງ. ແຕ່ເຈົ້າໃຊ້ມັນຫຼາຍ ມັນກໍຢູ່ນຳເຮົາ ມັນກໍຢູ່ນຳເຮົາໜ້ອຍດຽວ ແລ້ວຈັກໜ້ອຍມັນກໍແຕກສະຫຼາຍ ມັນກໍຕາຍນະ. ເພາະວ່າເຄື່ອງເນົ່າ ຂອງເນົ່າ ຂອງເໝັນນະ ເຫັນບໍ່? ຕັບ ເປັນຕັບ ຕັບແຂງ ເລືອດມັນບໍ່ແລ່ນເຂົ້າ ມັນກໍຕາຍເດ້. ມັນໄໝ້ແຕ່ລະມື້ ແຕ່ລະມື້ ແມ່ນບໍ່? ຮ່າງກາຍມັນກໍໂຊດໂຊມ ຜົມກໍຫງອກ ຊະລາລົງ. ໂດຍ. ເພາະວ່າສິ່ງເນົ່າເປື່ອຍອະ ມັນບໍ່ຈີຣັງອະ. ຈະຢູ່ເມືອງຄົນນີ້ບໍ່ຮອດ 100 ປີຊ້ຳ ເຜີໆນີ້ ກິນເຫຼົ້າຫຼາຍນີ້ 40 50 50 60 ກໍຕາຍແຫຼະ ແມ່ນບໍ່? ນີ້ກໍ 70 80 ກໍຕາຍແຫຼະ. ອັນນີ້ກໍ 50 ປາຍເດ້ນີ້. 50 ປາຍ ຜົມຫງອກປານນີ້ ນີ້ 40 ປາຍ. ໃຫ້ເຈົ້າເຊົາກິນເຫຼົ້າກິນເບຍເດີພໍ່ໃຫຍ່ເດີ. ໂດຍ ໂດຍ. ເຊົາກິນເຫຼົ້າກິນເບຍ ແລະເຈົ້າຊິຄ້າຂາຍ ມີເມດຕາ ພົມວິຫານສີ່ ຮັກສາສິນ ບຳເພັນພຽນພາວະນາ ຈະເລີນສະຕິ ໃຫ້ເຈົ້າມີສະຕິທຸກກ້າວຍ່າງ. ຕໍ່ໄປນີ້ ເຈົ້າຕ້ອງຕື່ນຈາກນອນໄດ້ແລ້ວ ເພາະວ່າຕໍ່ໄປເຈົ້າຊິຕາຍເດ້. ເຫັນບໍ່? ນີ້ຢູ່ໃນຜີປາສາດນີ້ ເຫັນບໍ່? ແຕ່ລະສົບນີ້ ຕາຍໝົດແມ່ນບໍ່? ໂດຍ. ມີໃຜລອດຈາກຄວາມຕາຍ? ໂດຍ. ແຕ່ກ່ອນຊິຕາຍນີ້ ເຮົາຕ້ອງຮັກສາສິນ ບຳເພັນພຽນພາວະນາເດ້ພໍ່ໃຫຍ່. ເຊົາກິນເຫຼົ້າ ເຊົາມ່ວນ ຄ້າຂາຍກໍເບິ່ງລົມຫາຍໃຈ ຮັກສາສິນ ບຳເພັນພຽນພາວະນາ. ສະຕິນີ້ຊິເຮັດໃຫ້ເຮົາມີປັນຍາ ປັນຍາເຫັນຄວາມຈິງ ວ່າໃນໂລກນີ້ມັນບໍ່ທ່ຽງ ເກີດມາແລ້ວຕ້ອງຕາຍ.